ສະບາຍດີ, ຂ້າພະເຈົ້າ ຄອບສະຕາ ຈິດຕະກອນ ຈັນທະປະດິດ. ໃນນາມຂ້າພະເຈົ້າເປັນຜູ້ຮັບຜິດຊອບລະບົບ ENS 4545 ຂອງບໍລິສັດຄັງເຊນເຮັນໂກ ກໍຄື F Group. ຄຳວ່າລະບົບນີ້ມັນໝາຍຄວາມວ່າແນວໃດ? ລະບົບນີ້ມັນໝາຍເຖິງເປັນເຄື່ອງມືທີ່ມີປະສິດທິພາບ ແລະ ເປັນເຄື່ອງມືທີ່ສຳຄັນທີ່ສຸດໃນການດຳເນີນທຸລະກິດ. ເພາະວ່າລະບົບມີອົງປະກອບດ້ວຍກັນຢູ່ສາມສ່ວນຫຼັກໆ. ສ່ວນທີໜຶ່ງກໍຄືຄົນທີ່ມີລະບຽບ, ສ່ວນທີສອງ ສື່ທີ່ວ່ອງໄວ ແລະ ສ່ວນທີສາມກໍຄືຮອບປະຊຸມທີ່ມີປະສິດທິພາບ ແລະ ຮອບທີ່ສຳຄັນທີ່ສຸດກໍແມ່ນຮອບລາຍ 3 ເດືອນ. ຮອບລາຍ 3 ເດືອນນີ້ເປັນຮອບທີ່ສາມາດເຮັດໃຫ້ທ່ານສຳເລັດໄດ້ໄວ ແລະ ມີພະລັງທີ່ສຸດ, ນັ້ນກໍຄືງານ M Camp. M ໝາຍເຖິງຫຍັງ? ມັນໝາຍເຖິງ Massive, Massive ກໍໝາຍເຖິງຄວາມສຳເລັດທີ່ໝັ້ນຄົງ ແລະ ມັ່ງຄັ່ງ. C ໝາຍເຖິງ Commitment, Commitment ນີ້ໝາຍເຖິງໃຫ້ເຮົາມີພັນທະສັນຍາຮ່ວມກັນກັບບໍລິສັດ, ກັບທີມງານ, ກັບເອຈີນ ໃຫ້ເຮົາສຳເລັດໄດ້ໄວ. A ກໍໝາຍເຖິງ Attitude ຄວາມຄິດທີ່ຖືກຕ້ອງໃນການດຳເນີນທຸລະກິດ ແລະ A ຕົວທີສອງກໍແມ່ນ Action ເກີດການລົງມືທຳຢ່າງມີປະສິດທິພາບ. M ໝາຍເຖິງ Motivation ທ່ານສາມາດເຂົ້າມາໃນງານນີ້ແລ້ວເກີດແຮງບັນດານໃຈ, ເກີດຄວາມກະຕືລືລົ້ນ, ຄວາມຢາກຄວາມສຳເລັດໃນລະບົບທຸລະກິດນີ້ ແລະ ສຳຄັນກໍຄືຕົວ P ນີ້ໝາຍເຖິງພະລັງ. ພະລັງນີ້ມັນຈະແຝງຢູ່ໃນໂຕທ່ານ ແລະ ທີມງານຂອງທ່ານ. ນີ້ ພະລັງໃນລະບົບທຸລະກິດນີ້ກໍຄືການເຮັດວຽກເປັນທີມ. ຂ້າພະເຈົ້າເຊື່ອວ່າຫຼາຍໆທ່ານທີ່ກ້າວຂາເຂົ້າມາໃນລະບົບທຸລະກິດນີ້ແລ້ວ ອາດຈະແມ່ນລົ້ມເຫຼວ ຫຼືວ່າເຮັດແລ້ວບໍ່ສຳເລັດ. ຍ້ອນຫຍັງລະ? ຍ້ອນວ່າຫຼາຍໆທ່ານຄິດວ່າລະບົບທຸລະກິດນີ້ບໍ່ຈຳເປັນທີ່ຕ້ອງເຮັດວຽກເປັນທີມ, ບໍ່ຈຳເປັນທີ່ຕ້ອງເຮັດວຽກຫຼາຍໆຄົນ. ຫຼາຍໆທ່ານວ່າ ໂອເຄ ເກັ່ງແລ້ວ ເປັນແລ້ວ ພໍ ເອົາໄປເຮັດວຽກຜູ້ດຽວ. ນີ້ເອີ້ນວ່າເປັນເຮັດວຽກແບບ One Man Show. ຖາມວ່າສຳເລັດບໍ່? ສຳເລັດ, ແຕ່ສຳເລັດຊ້າ. ມື້ນີ້ຂ້າພະເຈົ້າບອກເລີຍວ່າ ຖ້າທ່ານຢາກສຳເລັດຢ່າງແທ້ຈິງ ແລະ 100% ມື້ນີ້ທ່ານຕ້ອງມີຄຳວ່າທີມ. ຖ້າທ່ານຢາກຮູ້ວ່າພະລັງຂອງທີມເປັນແນວໃດ, ໄປພົບກັນທີ່ງານ M Camp.